ສະບາຍດີ ສະຫວັດດີທຸກຄົນເນາະ. ນີ້ກໍຖືວ່າເປັນຂ່າວດີເນາະ ສຳລັບພີ່ນ້ອງຊາວລາວເຮົາ ສຳລັບພີ່ນ້ອງຄົນລາວທີ່ວ່າໄປຕິດຖ້ຳເຈັດຄົນເນາະ. ຖືວ່າທາງທີມງານກູ້ໄພຈາກທາງລາວ ທາງໄທ ແລ້ວກໍຕ່າງປະເທດ ໄດ້ເຂົ້າໄປພົບແລ້ວ ຖືວ່າຍັງປອດໄພເບິດທຸກຄົນ. ນີ້ກໍເປັນຂ່າວດີເນາະ ເຊິ່ງບ່າວສັກດານີ້ກໍໄດ້ຕິດຕາມຂ່າວມາຫຼາຍມື້ແລ້ວເນາະ. ຕິດຕາມຂ່າວຈາກທາງຕິກຕັອກເນາະ ເຟສບຸກ ຢູທູບນີ້ ຂຶ້ນຂ່າວເຕັມເລີຍ. ມື້ນີ້ກໍຖືວ່າເປັນຂ່າວດີທີ່ສຸດ ທີ່ວ່າຄົນທີ່ຕິດຖ້ຳທັງເຈັດຄົນນັ້ນຍັງມີຊີວິດ ແລ້ວກໍປອດໄພແຂງແຮງດີເນາະ. ຖືວ່າທີມກູ້ໄພເພິ່ນໄດ້ໃຫ້ການຊ່ວຍເຫຼືອຢ່າງເຕັມທີ່. ຄລິບນີ້ເຮົາກໍມາຂອບໃຈເນາະ ແທນຄົນລາວເນາະ ຂອບໃຈທີມງານກູ້ໄພທຸກໆທ່ານເນາະ ບໍ່ວ່າຈະເປັນທາງຂອງປະເທດໄທ ຫຼື ຕ່າງປະເທດກໍດີເນາະ. ອັນນີ້ກໍຢາກມາຂອບໃຈແທນຄົນລາວເນາະ ວ່າການຊ່ວຍເຫຼືອຄັ້ງນີ້ຖືວ່າມີຄວາມຫຍຸ້ງຍາກເນາະ. ຈາກທີ່ບ່າວສັກດາໄດ້ເບິ່ງນີ້ ການຊ່ວຍເຫຼືອເປັນຖ້ຳແຄບໆເນາະ ຂະໜາດເຮົາເບິ່ງນີ້ຍັງແບບຮູ້ສຶກວ່າອຶດອັດເນາະ. ເວລາເຂົາເຂົ້າໄປໃນຖ້ຳນີ້ ຮູ້ສຶກວ່າມັນຊິຫາຍໃຈລຳບາກ. ເຮົາທີ່ເປັນຄົນທີ່ຢ້ານໝ່ອງແຄບເນາະ ເຮົາເບິ່ງຄລິບໄປນີ້ຍັງຮູ້ສຶກວ່າອຶດອັດ ຖືວ່າຄວາມຫຍຸ້ງຍາກລຳບາກຫຼາຍກັນໃນການຊ່ວຍເຫຼືອ ແຕ່ວ່າທາງທີມງານກູ້ໄພເພິ່ນໄດ້ຊ່ວຍເຫຼືອຢ່າງເຕັມທີ່ ກໍຖືວ່າປະສົບຜົນສຳເລັດເນາະທຸກຄົນເນາະ. ເຮົາໄດ້ມາເຫັນຄລິບວິນາທີເນາະ ວິນາທີທີ່ວ່າທາງກູ້ໄພເພິ່ນເຂົ້າໄປພໍ້ຜູ້ຕິດຖ້ຳເນາະ ທັງເຈັດຊີວິດ ກໍຖືວ່າດີໃຈຈົນຮ້ອງໄຫ້ເນາະ. ເຮົາຜູ້ເບິ່ງຄລິບນີ້ກໍຕື່ນຕັນໃຈ ແລ້ວກໍດີໃຈນຳວ່າ ໂອ້ ຄົນທີ່ຕິດຖ້ຳນີ້ຍັງມີຊີວິດລອດຢູ່ ກໍຖືວ່າເປັນຂ່າວດີທີ່ບໍ່ມີການສູນເສຍ. ເອົາ ຝາກຕິດຕາມຕໍ່ໄປພີ່ນ້ອງ. ສຳລັບບ່າວສັກດານີ້ກໍຕິດຕາມຂ່າວທຸກໆມື້ ຕັ້ງແຕ່ມື້ທີ່ເລີ່ມເປັນຂ່າວວ່າມີຄົນລາວຕິດຖ້ຳນີ້ ກໍໄດ້ຕິດຕາມມາຕະຫຼອດເນາະ. ຂອບໃຈ ແລ້ວກໍຂອບຄຸນທັງທີມງານກູ້ໄພ ບໍ່ວ່າຈະເປັນທາງປະເທດໄທເນາະ ທີມງານພີ່ປອນທີ່ລາວໄດ້ຖ່າຍຄລິບລົງເນາະ ທີ່ລາວໄດ້ໄປຊ່ອຍ. ບ່າວສັກດາກໍຮູ້ສຶກຂອບຄຸນທາງທີມງານທັງປະເທດໄທ ແລະ ຕ່າງປະເທດທີ່ໃຫ້ການຊ່ວຍເຫຼືອໃນຄັ້ງນີ້ ຖືວ່າເປັນຄວາມຊາບຊຶ້ງ ແລ້ວກໍຕື່ນຕັນໃຈຫຼາຍ. ຂອບໃຈທຸກຄົນເນາະ ຂອບໃຈທຸກໆຄົນທີ່ໃຫ້ກຳລັງໃຈຊ່ວຍເຫຼືອພີ່ນ້ອງຊາວລາວຂອງພວກເຮົາທີ່ຕິດຖ້ຳ ໃຫ້ອອກມາຢ່າງປອດໄພເນາະທຸກຄົນເນາະ.